ພິທີເປີດການນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ຫາ ບຶງການ ໄດ້ຈັດຂຶ້ນໃນວັນທີ 25 ທັນວາ 2025 ນີ້ ທີ່ເມືອງປາກຊັນ ແຂວງບໍລິຄຳໄຊ ໂດຍການເປັນກຽດເຂົ້າຮ່ວມຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແຫ່ງລາຊະອານາຈັກໄທ ພ້ອມດ້ວຍພະລາຊິນີ. ໂຄງການກໍ່ສ້າງຂົວດັ່ງກ່າວເປັນໂຄງການຮ່ວມມືລະຫວ່າງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລັດຖະບານແຫ່ງລາຊະອານາຈັກໄທ ທີ່ສອດຄ່ອງກັບຄວາມມຸ່ງມາດປາດຖະໜາຂອງລັດຖະບານສອງປະເທດ ກໍຄືປະຊາຊົນສອງຊາດລາວ ແລະ ໄທ, ໂດຍສະເພາະແມ່ນແຂວງບໍລິຄຳໄຊ ແລະ ຈັງຫວັດບຶງການ ເພື່ອເຊື່ອມໂຍງເຊື່ອມຈອດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າກັບພາກພື້ນຕາມແລວເສດຖະກິດຕາເວັນອອກຕາເວັນຕົກ, ເຮັດໃຫ້ການຄົມມະນາຄົມຂົນສົ່ງ, ການຄ້າ ແລະ ການທ່ອງທ່ຽວລະຫວ່າງສອງປະເທດ ມີຄວາມສະດວກ ແລະ ວ່ອງໄວຍິ່ງໆຂຶ້ນ. ຂົວແຫ່ງນີ້ໄດ້ເລີ່ມການກໍ່ສ້າງຢູ່ຝັ່ງໄທແຕ່ວັນທີ 30 ມິຖຸນາ 2020 ແລະ ຢູ່ຝັ່ງລາວແຕ່ວັນທີ 4 ມັງກອນ 2021. ໄດ້ມີພິທີເທເບຕົງເຊື່ອມຕໍ່ຂົວ ແລະ ລົງນາມຂໍ້ຕົກລົງວ່າດ້ວຍກຳມະສິດການນຳໃຊ້, ການບໍລິຫານ ແລະ ການບູລະນະຮັກສາສ້ອມແປງຂົວ ໃນວັນທີ 6 ມິຖຸນາ 2025 ຜ່ານມາ. ຂົວມິດຕະພາບລາວໄທແຫ່ງທີ 5 ເປັນຈຸດເຊື່ອມຕໍ່ລະຫວ່າງເມືອງປາກຊັນ ແຂວງບໍລິຄຳໄຊ ກັບອຳເພີບຶງການ ທີ່ເຊື່ອມຕໍ່ໂດຍກົງກັບທາງຫຼວງເລກທີ 13 R13 ຂອງລາວໄປຫາທາງຫຼວງເລກທີ 244 ຂອງໄທ. ຂົວດັ່ງກ່າວມີຄວາມຍາວ 1,350 ແມັດ ແລະ ໄດ້ມີການຕິດຕັ້ງອຸປະກອນຕິດຕາມສະພາບການປ່ຽນແປງຂອງໂຄງສ້າງຂອງຂົວນຳອີກ. ໂອກາດນີ້ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີຂອງລາວ ໄດ້ຂຶ້ນລາຍງານບາງຕອນສຳຄັນວ່າ: ການກໍ່ສ້າງຂົວມິດຕະພາບແຫ່ງນີ້ ເປັນການຕອບສະໜອງຕໍ່ຄວາມມຸ່ງມາດປາດຖະໜາ ແລະ ຄວາມຕ້ອງການຂອງລັດຖະບານ ກໍຄືປະຊາຊົນສອງຊາດ ລາວ ແລະ ໄທ ຂອງພວກເຮົາ, ໂດຍສະເພາະແມ່ນແຂວງບໍລິຄຳໄຊ ແລະ ຈັງຫວັດບຶງການ ເພື່ອໃຫ້ການເຊື່ອມໂຍງເຊື່ອມຈອດເຂົ້າຫາກັນຕາມແນວທາງເສດຖະກິດຕາເວັນອອກຕາເວັນຕົກ, ເຮັດໃຫ້ການຄົມມະນາຄົມຂົນສົ່ງ, ການຄ້າ ແລະ ການທ່ອງທ່ຽວມີຄວາມສະດວກວ່ອງໄວຂຶ້ນ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດ ລາວ ແລະ ໄທ. ຜົນສຳເລັດການກໍ່ສ້າງຂົວມິດຕະພາບແຫ່ງນີ້ ບໍ່ພຽງແຕ່ຊ່ວຍສົ່ງເສີມການພັດທະນາເສດຖະກິດສັງຄົມໃນລະດັບທ້ອງຖິ່ນ ແລະ ພາກພື້ນເທົ່ານັ້ນ, ແຕ່ຍັງເປັນສັນຍະລັກທີ່ພົ້ນເດັ່ນຂອງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ຖານບ້ານໃກ້ເຮືອນຄຽງ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ທີ່ມີມາແຕ່ດົນນານ ແລະ ການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງສອງປະເທດພວກເຮົາ. ຜົນສຳເລັດດັ່ງກ່າວຍັງມີຄວາມໝາຍສຳຄັນໃນໂອກາດການສະເຫຼີມສະຫຼອງຄົບຮອບ 75 ປີ ຂອງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດໃນເດືອນທັນວາ 2025 ນີ້. ໃນພິທີສຳຄັນນີ້, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແຫ່ງລາຊະອານາຈັກໄທ ໄດ້ໃຫ້ກຽດຂຶ້ນກົດປຸ່ມເປີດແຜ່ນປ້າຍທີ່ລະນຶກ ແລະ ປ້າຍກຳມະສິດຂົວມິດຕະພາບລາວໄທແຫ່ງທີ 5. ຜົນສຳເລັດການສ້າງຂົວດັ່ງກ່າວນີ້ຍັງມີຄວາມໝາຍສຳຄັນໃນໂອກາດສະເຫຼີມສະຫຼອງຄົບຮອບ 75 ປີ ຂອງການສ້າງຕັ້ງສາຍພົວພັນທາງການທູດລະຫວ່າງສອງປະເທດລາວໄທ ໃນເດືອນທັນວາ 2025 ນີ້ອີກດ້ວຍ. ໂອກາດນີ້ ສອງປະມຸກລັດລາວ ແລະ ໄທ ກໍໄດ້ຢ້ຽມຊົມການວາງສະແດງຮູບພາບ ແລະ ວິດີໂອກ່ຽວກັບໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ນີ້ອີກດ້ວຍ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຣີສອດສາມເອື້ອຍນ້ອງຮຸ່ງຄຳ ເມືອງ ແລະ ແຂວງໄຊຍະບູລີ, ໂດຍມີທ່ານນາງ ຈິດຕະກອນ ພົງສາ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີຕາງໜ້າພະແນກສາທາລະນະສຸກ, ຫ້ອງການທີ່ກ່ຽວຂ້ອງ, ນັກທຸລະກິດ, ຜູ້ປະກອບການ ແລະ ແຂກຮັບເຊີນເຂົ້າຮ່ວມ. ໃນພິທີ ທ່ານ ຈັນເພັງ ດວງສະຫວ່າງ ຜູ້ຜະລິດເຫຼົ້າຂາວບັ້ງໄມ້ໄຜ່ ໄດ້ກ່າວໃຫ້ຮູ້ຄວາມເປັນມາຂອງການຜະລິດເຫຼົ້າຂາວບັ້ງໄມ້ໄຜ່ວ່າ ໃນເມື່ອກ່ອນບ້ານນາຍາວມີຊື່ສຽງໃນດ້ານການຕົ້ມເຫຼົ້າແຊບດ້ວຍແປ້ງທຳມະຊາດ, ເຊິ່ງເປັນມໍລະດົກຕົກທອດມາຫຼາຍເຊັ່ນຄົນ, ແຕ່ຫຼາຍສິບປີຜ່ານມາ, ຄົນດັ້ງເດີມທີ່ຕົ້ມເຫຼົ້າແບບທຳມະຊາດແມ່ນໄດ້ຈາງຫາຍໄປ. ດັ່ງນັ້ນ, ເພື່ອອະນຸລັກຮັກສາໄວ້ໃຫ້ລູກຫຼານໄດ້ ສືບທອດຕໍ່ໄປ, ຕົນເອງຈຶ່ງໄດ້ຕັດສິນໃຈມາຕົ້ມເຫຼົ້າແບບດັ້ງເດີມດ້ວຍແປ້ງທຳມະຊາດ ທີ່ເຮັດເລີ່ມແຕ່ປີ 2012 ເປັນຕົ້ນມາ. ເຫັນວ່າມີຄົນນິຍົມຫຼາຍຂຶ້ນ, ຈຶ່ງເກີດມີຄວາມຄິດຢາກເຮັດການຫຸ້ມຫໍ່ໃຫ້ສວຍງາມ, ຈຶ່ງໄດ້ເອົາບັ້ງໄມ້ໄຜ່ມາແກະສະຫຼັກເປັນກ່ອງບັນຈຸຜະລິດຕະພັນເຫຼົ້າຂາວ ເພື່ອໃຫ້ມີຄວາມໂດດເດັ່ນ, ດຶງດູດຄວາມສົນໃຈຂອງລູກຄ້າທັງພາຍໃນ ແລະ ຕ່າງປະເທດ. ຈາກນັ້ນມາຮອດປີ 2015 ເຫຼົ້າບັ້ງໄມ້ໄຜ່ໄດ້ຖືກປະກາດຮັບຮອງເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ເພື່ອຍົກສູງຄຸນນະພາບຂອງຜະລິດຕະພັນໃຫ້ມີຄວາມໂດດເດັ່ນຂຶ້ນກວ່າເກົ່າ, ຈຶ່ງໄດ້ຮ່ວມມືກັບບໍລິສັດ TNS Service ເພື່ອຊອກຫາວິທີພັດທະນາຄຸນນະພາບເຫຼົ້າ ເຊັ່ນ ປັບປຸງຍີ່ຫໍ້, ການຫຸ້ມຫໍ່, ການບັນຈຸ, ການປັບປຸງສູດ ແລະ ພັດທະນາພື້ນຖານໂຄງລ່າງໂຮງງານການຜະລິດໃຫ້ນັບມື້ນັບດີຂຶ້ນ ແລະ ພັດທະນາອອກແບບມາເປັນຜະລິດຕະພັນໃໝ່ທີ່ມີຄຸນນະພາບ, ໄດ້ຮັບໃບຢັ້ງຢືນການຂຶ້ນລົງທະບຽນຈາກກົມອາຫານ ແລະ ຢາ ກະຊວງສາທາລະນະສຸກໃນປີ 2025 ແລະ ໃສ່ຊື່ໃໝ່ຜະລິດຕະພັນເຫຼົ້າຊະນິດນີ້ວ່າ ເຫຼົ້າໄຜ່ຄຳ. ຈາກນັ້ນ ທ່ານນາງ ອຳໄພ ໄຊຍະສຸກ ປະທານບໍລິສັດ TNS Service ຈຳກັດຜູ້ດຽວ ໄດ້ມີຄຳເຫັນວ່າ ຈຸດປະສົງຂອງການຮ່ວມມືພັດທະນາແມ່ນເພື່ອສົ່ງເສີມ ແລະ ສ້າງມູນຄ່າເພີ່ມໃຫ້ກັບສິນຄ້າທ້ອງຖິ່ນຂອງລາວ, ເວົ້າລວມເວົ້າສະເພາະຂອງເມືອງ ແລະ ແຂວງໄຊຍະບູລີ, ໂດຍສະເພາະແມ່ນເຫຼົ້າໄຜ່ຄຳ ໃຫ້ສາມາດເຂົ້າຫາຕະຫຼາດທັງພາຍໃນ ແລະ ຕ່າງປະເທດ, ພ້ອມທັງສືບທອດມູນເຊື້ອການຜະລິດເຫຼົ້າຂາວສູດດັ້ງເດີມຂອງບ້ານນາຍາວ ໃຫ້ມີຊື່ສຽງ ແລະ ຄົງຢູ່ຄູ່ກັບເມືອງໄຊຍະບູລີ, ກໍຄືແຂວງໄຊຍະບູລີ ສືບຕໍ່ໄປ. ຈາກນັ້ນໃນພິທີກໍໄດ້ລົງນາມເຊັນສັນຍາຮ່ວມມືກັນຢ່າງເປັນທາງການລະຫວ່າງທ່ານນາງ ອຳໄພ ໄຊຍະສຸກ ປະທານບໍລິສັດ TNS Service ຈຳກັດຜູ້ດຽວ ແລະ ທ່ານ ຈັນເພັງ ດວງສະຫວ່າງ ເຈົ້າຂອງວິສາຫະກິດສ່ວນບຸກຄົນຜະລິດຕະພັນເຫຼົ້າຂາວໄຜ່ຄຳ ບ້ານນາຍາວ ໂດຍຊ້ອງໜ້າຜູ້ເຂົ້າຮ່ວມເປັນສັກຂີພະຍານ. ວັນທີ 21 ທັນວາ 2025 ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ບຸນກິນຈຽງຊົນເຜົ່າມົ້ງ ນໍເປເຈົ້າ ຂຶ້ນທີ່ເດີ່ນສະມາຄົມສົ່ງເສີມກິລາວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງປະເພນີກິນຈຽງ ບ້ານດອກຄຳ ພາຍໃຕ້ການເຂົ້າຮ່ວມເປັນປະທານຂອງທ່ານນາງ ສົມພັນ ວິລະວົງສາ ປະທານແນວລາວສ້າງຊາດເມືອງຄຳ, ມີທ່ານ ສົມຈິດ ສີດາລາ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ, ທ່ານ ສິນທະວອນ ຢາ ປະທານໜ່ວຍກິລາວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງປະເພນີກິນຈຽງເມືອງຄຳ, ມີບັນດາພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ສິນທະວອນ ຢາ ໄດ້ຂຶ້ນຜ່ານບົດສະຫຼຸບໃຫ້ຮູ້ ສະມາຄົມສົ່ງເສີມກິລາວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງປະເພນີກິນຈຽງ ນໍເປເຈົ້າ ເມືອງຄຳ ກໍແມ່ນສະມາຄົມໜຶ່ງທີ່ໄດ້ສ້າງຕັ້ງຂຶ້ນໃນປີ 2011 ໂດຍການລິເລີ່ມຈາກການເຕົ້າໂຮມພໍ່ແມ່ປະຊາຊົນ ແລະ ພະນັກງານເຖົ້າແກ່ອາວຸໂສຜູ້ຊົມຄຸນວຸດທິຂອງເຜົ່າມົ້ງຢູ່ພາຍໃນເມືອງ. ໃນການເຕົ້າໂຮມຄວາມສາມັກຄີ ຈັດບຸນກິນຈຽງ ຫຼິ້ນກິລາວັນນະຄະດີພື້ນເມືອງ ເປັນຕົ້ນແມ່ນງົວຊົນ, ຄວາຍຊົນທີ່ເຄີຍມີມາ, ໂດຍທ່ານ ສົມເພັດ ມົວ ຫວັງວ່າ ເປັນຕົວແທນລິເລີ່ມຊຸກຍູ້ປຸກລະດົມຂົນຂວາຍພໍ່ແມ່ປະຊາຊົນຢູ່ລຽບຕາມສາຍທາງເລກ 7 ແຕ່ບ້ານຈອມທອງໄປຫາບ້ານນ້ຳຮົມ ໃນການປະກອບທຶນຮອນ ຜູ້ທີ່ມີຈິດໃຈສາທາຊ່ວຍຜູ້ລະ 10-20 ພັນກີບ ສົມທົບກັບບຸກເບີກຊື້ເນື້ອທີ່ 2.6 ເຮັກຕາ. ຈາກນັ້ນມາຈຶ່ງໄດ້ພັດທະນາປັບປຸງພື້ນທີ່, ກົນໄກການບໍລິຫານ, ສ້າງລະບຽບຂອງສະມາຄົມຂຶ້ນ ແລະ ໄດ້ເຄື່ອນໄຫວມາເຖິງປີ 2024 ຈຶ່ງໄດ້ມີການສະເໜີຫາການນຳເມືອງ, ແຂວງ ເພື່ອໃສ່ຊື່ສະມາຄົມງົວຊົນງົວມາເປັນສະມາຄົມກິລາວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງປະເພນີກິນຈຽງ ນໍເປເຈົ້າ ແລະ ມີສິດໜ້າທີ່, ຂໍ້ກຳນົດ, ກົດລະບຽບເປັນອັນສະເພາະຂອງສະມາຄົມ ເພື່ອເຕົ້າໂຮມຄວາມສາມັກຄີ, ບັນດາກິລາວັນນະຄະດີພື້ນເມືອງເຂົ້າສູ່ລະບົບຕາມກະຕິກາ, ເຕັກນິກ ແລະ ນິຕິກຳ, ຂໍ້ກຳນົດທີ່ຂັ້ນເທິງໄດ້ວາງອອກໃນການຈັດການແຂ່ງຂັນກິລາງົວຊົນງົວ, ຄວາຍຊົນຄວາຍ, ມ້າແລ່ນ, ກິລາວັນນະຄະດີພື້ນເມືອງປະເພດຕ່າງໆ ຕາມການຈັດຕັ້ງປະຕິບັດດຳລັດຂອງທ່ານນາຍົກລັດຖະມົນຕີ ແລະ ດຳລັດວ່າດ້ວຍສະມາຄົມ ສະບັບປັບປຸງປີ 2015, ຄຳແນະນຳກະຊວງພາຍໃນກ່ຽວກັບການຈັດຕັ້ງປະຕິບັດດຳລັດວ່າດ້ວຍສະມາຄົມ ແລະ ນິຕິກຳອື່ນໆ ເປັນບ່ອນອີງໃນການສ້າງຂະບວນການຂອງສະມາຄົມ ໃນການໂຄສະນາສຶກສາອົບຮົມໃຫ້ສະມາຊິກຂອງສະມາຄົມ ຕະຫຼອດຮອດພໍ່ແມ່ປະຊາຊົນໃຫ້ຮູ້ ແລະ ເຂົ້າໃຈເຖິງພາລະບົດບາດ, ສິດ ແລະ ໜ້າທີ່ຂອງສະມາຄົມຢູ່ໃນ 12 ຈຸບ້ານ ເພື່ອຜັນຂະຫຍາຍບັນດາແນວທາງຂອງພັກ ແລະ ບັນດານະໂຍບາຍຂອງລັດ ແລະ ຊຸກຍູ້ສົ່ງເສີມຜົນຜະລິດການປູກ, ການລ້ຽງ, ການເກັບກູ້ຜົນຜະລິດປະຈຳປີໃຫ້ເປັນແບບຢ່າງ ງໃນການອະນຸລັກຄຸ້ມຄອງຮີດຄອງປະເພນີ, ກິລາ, ວັນນະຄະດີພື້ນເມືອງ ແລະ ວັດທະນະທຳອັນດີງາມຂອງເຜົ່າມົ້ງ ໃຫ້ມີຄວາມຍືນຍົງຄຽງຄູ່ກັບຊົນເຜົ່າຕະຫຼອດໄປ. ພ້ອມນັ້ນຍັງໄດ້ຕີລາຄາດ້ານດີ, ດ້ານອ່ອນ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນການໃນຕໍ່ໜ້າຕື່ມອີກ. ເຊິ່ງໃນການຈັດງານຄັ້ງນີ້ຍັງໄດ້ສ້າງກິດຈະກຳການແຂ່ງຂັນງົວຊົນງົວ, ແຂ່ງຂັນບານເຕະ, ແຂ່ງຂັນເປຕັງ, ແຂ່ງຂັນຍິງໜ້າເກັກ ແລະ ແຂ່ງຂັນຕີໝາກຂ່າງ, ຫຼິ້ນໝາກຄອນ ແລະ ສະແດງສິລະປະວັນນະຄະດີພື້ນເມືອງ. ໃນວັນທີ 22 ທັນວາ 2025 ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ພະແນກໂຍທາທິການ ແລະ ຂົນສົ່ງ ແລະ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມໂຄສະນາການຈັດຕັ້ງປະຕິບັດໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ໃຫ້ຄູອາຈານ ແລະ ນັກຮຽນຂອງໂຮງຮຽນມັດທະຍົມສົມບູນວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ຄຳພັນ ວັນທະນາ ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ, ເຊິ່ງທ່ານໄດ້ນຳສະເໜີໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ເປັນຕົ້ນແມ່ນ ສະພາບການສັນຈອນໃນນະຄອນຫຼວງວຽງຈັນ, ເຊິ່ງສາເຫດຕົ້ນຕໍແມ່ນຍ້ອນຈຳນວນຍານພາຫະນະເພີ່ມຂຶ້ນສະເລ່ຍ 7 ຫາ 10 ສ່ວນຮ້ອຍຕໍ່ປີ, ຈອດລົດແຄມທາງຍ້ອນບໍ່ມີສະຖານທີ່ຈອດລົດ, ການບໍລິການຂົນສົ່ງສາທາລະນະບໍ່ສະດວກ ແລະ ພຽງພໍ, ລະບົບການຄຸ້ມຄອງການສັນຈອນບໍ່ເປັນລະບົບຄົບຊຸດ ແລະ ອື່ນໆ. ການແກ້ໄຂໃນໄລຍະຜ່ານມາ ສ່ວນຫຼາຍໄດ້ເນັ້ນພຽງແຕ່ການສ້າງ ແລະ ປັບປຸງເສັ້ນທາງ, ເຮັດໃຫ້ການແກ້ໄຂບັນຫາບໍ່ຍືນຍົງ, ເພາະຍິ່ງສ້າງເສັ້ນທາງເພີ່ມຫຼາຍເທົ່າໃດ, ກໍມີຈຳນວນຍານພາຫະນະເພີ່ມຂຶ້ນເປັນເງົາຕາມຕົວ. ດັ່ງນັ້ນ, ຜ່ານການສຶກສາ ແລະ ຈັດຕັ້ງປະຕິບັດຫຼາຍໂຄງການ, ຫຼາຍອົງການຈັດຕັ້ງສາກົນຈຶ່ງເຫັນດີເປັນເອກະພາບຕໍ່ແນວທາງການແກ້ໄຂທີ່ມີລັກສະນະຮອບດ້ານຄົບຊຸດ, ເອົາການບໍລິການຂົນສົ່ງສາທາລະນະເປັນໃຈກາງ ຄືດັ່ງໂຄງການນີ້. ຫັນປ່ຽນຈາກການໃຊ້ລົດສ່ວນຕົວມາເປັນລົດຂົນສົ່ງສາທາລະນະ ຫຼື ສ່ວນລວມ, ເຊິ່ງລົດເມດ່ວນ BRT ແມ່ນລະບົບລົດເມທີ່ສາມາດບໍລິການຢ່າງມີປະສິດທິພາບ ດ້ວຍຄວາມວ່ອງໄວ ແລະ ຄຸນນະພາບດີ, ພ້ອມທັງມີລາຄາໂດຍສານຕ່ຳ. ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ມີຈຸດປະສົງຕົ້ນຕໍ ເພື່ອຈະຍົກລະດັບຄຸນນະພາບຊີວິດການເປັນຢູ່ຂອງຊາວນະຄອນຫຼວງວຽງຈັນ ໂດຍການປັບປຸງການເຂົ້າເຖິງການບໍລິການຂົນສົ່ງສາທາລະນະ, ແນໃສ່ການປັບປຸງບັນຫາການສັນຈອນແອອັດ ເຂດໃຈກາງເມືອງ. ນອກຈາກນັ້ນ, ກໍເພື່ອຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນ ແລະ ບັນຫາມົນລະພິດທາງອາກາດ. ສຳລັບຜົນປະໂຫຍດຈາກໂຄງການແກ້ໄຂສະພາບການສັນຈອນແອອັດ ໂດຍການສ້າງລະບົບຂົນສົ່ງສາທາລະນະທີ່ມີຄຸນນະພາບສູງ ແທນການນຳໃຊ້ພາຫະນະສ່ວນຕົວເທື່ອລະກ້າວ, ຈັດສັນບ່ອນຈອດລົດໃນຕົວເມືອງໃຫ້ເປັນລະບຽບຮຽບຮ້ອຍ, ປັບປຸງທັດສະນີຍະພາບຕົວເມືອງສີຂຽວ ແລະ ເປັນມິດກັບສິ່ງແວດລ້ອມ, ປັບປຸງທາງຍ່າງ ແລະ ແຄມທາງໃຫ້ສວຍງາມ, ເປັນຕາໜ້າຍ່າງ ແລະ ມາທ່ອງທ່ຽວ. ເຈົ້າ ທ່ານຜູ້ຊົມ ແລະ ຂ່າວຕໍ່ໄປນີ້ຈະພາທ່ານຜູ້ຊົມມາເບິ່ງການຂະຫຍາຍເວລາໃນການຂາຍຊີ້ນໝູລາຄາຖືກອອກໄປຈົນຮອດທ້າຍເດືອນທັນວານີ້. ພາຍຫຼັງລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໄດ້ເປີດຂາຍຊີ້ນໝູລາຄາຖືກກວ່າທ້ອງຕະຫຼາດ ເພື່ອຊ່ວຍຫຼຸດຜ່ອນຄ່າຄອງຊີບຂອງຜູ້ບໍລິໂພກ ມາແຕ່ວັນທີ 3 ທັນວາຜ່ານມາ, ກໍເຫັນວ່າໄດ້ຮັບຜົນຕອບຮັບຈາກຜູ້ບໍລິໂພກໄດ້ເປັນຢ່າງດີ. ທ່ານ ຄຳຫຼ້າ ແສງດາວົງ ຜູ້ອຳນວຍການລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນວັນທີ 23 ທັນວາ 2025 ນີ້ວ່າ, ຈາກຜົນຕອບຮັບຂອງຜູ້ບໍລິໂພກທີ່ເພີ່ມຂຶ້ນໃນແຕ່ລະວັນ, ທາງລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ຈຶ່ງໄດ້ຂະຫຍາຍເວລາການຂາຍຊີ້ນໝູລາຄາຖືກອອກໄປຈົນຮອດທ້າຍເດືອນທັນວານີ້ ເພື່ອເຮັດໃຫ້ຜູ້ບໍລິໂພກໄດ້ສືບຕໍ່ບໍລິໂພກຊີ້ນໝູໃນລາຄາຖືກກວ່າທ້ອງຕະຫຼາດ, ພ້ອມທັງໄດ້ເພີ່ມໝູຈາກສອງໂຕຕໍ່ມື້ ມາເປັນຫ້າຫາຫົກໂຕຕໍ່ມື້. ລັດວິສາຫະກິດສະບຽງອາຫານເຮົາກັບບໍລິສັດ ຊີພີ ລາວຫັ້ນ ກໍພ້ອມກັນຫຼຸດລາຄາລົງເນາະ ເພື່ອໃຫ້ໄປຕາມຕົ້ນທຶນຂອງຜູ້ປະກອບການລ້ຽງໝູຫັ້ນ ເພາະປັດຈຸບັນນີ້ລາຄາຊີ້ນໝູ ໝູດິບເນາະ ທີ່ວ່າຂາຍຢູ່ໜ້າຟາມເມື່ອກ່ອນຫັ້ນ 52 ພັນ ປັດຈຸບັນນີ້ລົງມາ 30 ພັນ 32 ພັນ. ດັ່ງນັ້ນ ພວກເຮົາຈຶ່ງພ້ອມກັນຫຼຸດລາຄາ ກະຊີ້ນໜ້າຄຽງລົງ ທີ່ວ່າໃຫ້ມັນເໝາະສົມກັບລາຄາຊື້ຂາຍຢູ່ໃນຟາມຫັ້ນນະ. ປັດຈຸບັນນີ້ຖືວ່າພວກເຮົາກໍເຮັດມາໄດ້ 10 ປາຍມື້ແລ້ວເນາະ ແລະ ຄາດວ່າຈະດຶງຕໍ່ໄປໃຫ້ມັນໝົດປີນີ້ ໃຫ້ລາຄາຢູ່ປົກກະຕິ ລາຄານະໂຍບາຍ ລາຄາຍຸຕິທຳທີ່ວ່າພວກເຮົາປະຕິບັດກັນຢູ່ປັດຈຸບັນນີ້ເນາະ. ແລະ ຢາກຮຽກຮ້ອງໃຫ້ຜູ້ບໍລິໂພກທີ່ວ່າມີຄວາມສົນໃຈ ຢາກຊື້ຊີ້ນລາຄາຍຸຕິທຳ ແລະ ຊີ້ນສະອາດຫັ້ນນະ ເຊີນຊວນພວກທ່ານມາຊື້ຢູ່ໃນຮ້ານລັດວິສາຫະກິດສະບຽງອາຫານນະຄອນຫຼວງພວກເຮົານີ້ ຢູ່ບ້ານສີຫອມ ເມືອງຈັນທະບູລີເນາະ. ຂໍເຊີນທຸກທ່ານທີ່ມາ ສາມາດທີ່ວ່າເຂົ້າມາຊື້ໄດ້ທຸກໆວັນ ແຕ່ວັນຈັນຮອດວັນສຸກເນາະ. ແມ່ຄຳສະໄຫວ ປະຊາຊົນບ້ານດອນນູນ ເມືອງໄຊທານີ ກໍໄດ້ໃຫ້ສຳພາດຕື່ມວ່າ ພາຍຫຼັງໄດ້ເຫັນການຂາຍຊີ້ນໝູລາຄາຖືກຜ່ານສື່ອອນລາຍຕ່າງໆ ກໍເກີດມີຄວາມສົນໃຈຢາກມາຊື້ ແລະ ພາຍຫຼັງໄດ້ມາຊື້ໃນມື້ນີ້ ກໍເຫັນໄດ້ວ່າລາຄາຊີ້ນຕົວຈິງແມ່ນຖືກກວ່າທ້ອງຕະຫຼາດຫຼາຍ. ແລະ ເຫັນເພິ່ນໂຄສະນາໃນທາງເຟສບຸກ ຂາຍຊີ້ນທີ່ວ່າລາຄາຖືກ ຖືກກວ່າ ຄັນຊິວ່າມັນຖືກກວ່າຕະຫຼາດຫັ້ນແຫຼະ ເພາະວ່າເຮົາມາເຫັນໂຕຈິງ ເຮົາເຂົ້າມາວຽກໜ້ອຍໜຶ່ງ ແລ້ວກໍເລີຍມາແວ່ເລີຍ ຖືວ່າລາຄາຫັ້ນແມ່ນໂອເຄ ຖືກກວ່າຕະຫຼາດຫຼາຍ ແລະ ບໍລິການໄດ້ດີ. ລູກຄ້ານີ້ຊິແມ່ນຕ້ອງການຫຼາຍແຫຼະ ເບິ່ງຊົງນະ ເພາະວ່າມັນຈະບໍ່ພໍກັນ ຈະໄດ້ແບ່ງກັນ ເປັນຕົ້ນແບບວ່າ ຄືຜູ້ຢາກໄດ້ ຄືແມ່ນີ້ຢາກໄດ້ສັນຄໍກໍບໍ່ໄດ້ ເພາະວ່າມາບໍ່ທັນ ເປັນຊີ້ນກ້ອນນີ້ກໍໄດ້ແບ່ງກັນ ຜູ້ເລັກຜູ້ນ້ອຍ ກໍຕາມສິນຄ້າຕົວຈິງທີ່ເພິ່ນມີ ແຕ່ວ່າລາຄາສິນຄ້າແມ່ນມີແທ້ ຕົວຈິງແທ້ ໃຜຢາກໄດ້ຊີ້ນຖືກມາຫາເພິ່ນ. ໂອ້ຍ ຖ້າເພິ່ນເຮັດໄດ້ດີກໍຄືເອົາໄປຕະຫຼອດເລີຍກໍຍິ່ງດີ ຈະໃຫ້ທົ່ວເຖິງ ປະຊາຊົນກໍຊິໄດ້ກິນຊີ້ນທີ່ຖືກ ແມ່ນວ່າ 65,000 ມັນກໍໂອເຄ ຖ້າເຮົາໄປຊື້ຢູ່ຕະຫຼາດມັນກໍບໍ່ໄດ້. ສຳລັບຜູ້ບໍລິໂພກທ່ານໃດຫາກຕ້ອງການຢາກຊື້ຊີ້ນໝູ, ກະດູກໝູ ແລະ ເຄື່ອງໃນໝູລາຄາຖືກ ກໍສາມາດເຂົ້າມາເລືອກຊື້ໄດ້ຢູ່ທີ່ລັດວິສາຫະກິດສະບຽງອາຫານນະຄອນຫຼວງຈັນ ຕັ້ງຢູ່ທີ່ບ້ານສີຫອມ ເມືອງຈັນທະບູລີ ນະຄອນຫຼວງຈັນ ເຊິ່ງເປີດຂາຍນັບແຕ່ເວລາ 8 ໂມງເຊົ້າເປັນຕົ້ນໄປ ໃນວັນຈັນ. ທ່ານນາງ ສອນທິດາ ອຸນາພົມ ປະທານບໍລິສັດພັດທະນາແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງ ຫຼັກ 40 ເມືອງປາກຊ່ອງ ຈຳກັດ ແຂວງຈຳປາສັກ ໄດ້ໃຫ້ສຳພາດຕໍ່ກັບນັກຂ່າວເມື່ອບໍ່ດົນຜ່ານມານີ້ວ່າ ສະຖານທີ່ທ່ອງທ່ຽວທຳມະຊາດນ້ຳຕົກຕາດເຍືອງ ເປັນໜຶ່ງແຫຼ່ງທ່ອງທ່ຽວທີ່ມີຄວາມສວຍສົດງົດງາມ ທັງເປັນທີ່ຮູ້ຈັກກັນດີທັງພາຍໃນ ແລະ ຕ່າງປະເທດ. ສະຖານທີ່ທ່ອງທ່ຽວແຫ່ງນີ້ ນອກຈາກຈະມີຄວາມສວຍສົດງົດງາມຂອງນ້ຳຕົກຕາດແລ້ວ, ທ່ານຍັງໄດ້ເຫັນທິວທັດທຳມະຊາດ ບວກກັບວັດທະນະທຳທີ່ມີເອກະລັກທ່ອງທ່ຽວ, ໂດຍສະເພາະຢູ່ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງ, ປະຊາຊົນບັນດາເຜົ່າມີຂະບວນການຢ່າງຫ້າວຫັນ ແລະ ຟົດຟື້ນ. ໃນລະດູນີ້ກຳລັງເກັບກ່ຽວກາເຟ, ທັງສີ, ທັງອິ້ວ ແລະ ອື່ນໆ ຢ່າງເປັນຂະບວນການ. ນອກຈາກນັ້ນ, ສະຖານທີ່ທ່ອງທ່ຽວຫຼາຍຈຸດໃນເມືອງປາກຊ່ອງທີ່ຜ່ານມາ ຍັງມີເທດສະການບຸນກາເຟ. ເຫັນວ່າປີນີ້ ຂະບວນການທີ່ເປັນຕ່ອງໂສ້ຂອງການພັດທະນາການທ່ອງທ່ຽວ, ການທ່ອງທ່ຽວຕິດພັນກັບກະສິກຳ, ກະສິກຳຕິດພັນກັບການທ່ອງທ່ຽວ. ນອກຈາກກາເຟແລ້ວ, ຍັງມີການປູກພືດຜັກປອດສານພິດ. ປັດຈຸບັນຍັງມີຫຼາກຫຼາຍຜູ້ປະກອບການປູກຕົ້ນໄມ້ໃຫ້ໝາກ ທີ່ນຳເອົາແນວພັນເຂົ້າມາຈາກຕ່າງປະເທດມາປູກຢູ່ເມືອງແຫ່ງນີ້ ກາຍເປັນຜະລິດຕະພັນທີ່ສົ່ງອອກ. ຂ້າພະເຈົ້າ ນາງ ສອນທິດາ ອຸນາພົມ ຜູ້ພັດທະນາສະຖານທີ່ທ່ອງທ່ຽວນ້ຳຕົກຕາດເຍືອງ. ຖືວ່າມາຮອດປັດຈຸບັນນີ້ເນາະ ກິດຈະກຳຂອງແຫຼ່ງທ່ອງທ່ຽວພວກເຮົານີ້ ນອກຈາກທີ່ບັນດາທ່ານໄດ້ເຫັນນ້ຳຕົກທີ່ສວຍສົດງົດງາມແລ້ວ, ດັ່ງທີ່ບັນດາທ່ານໄດ້ເຫັນ ທິວທັດທຳມະຊາດ ບວກໃສ່ກັບວັດທະນະທຳທີ່ມີເອກະລັກທ້ອງຖິ່ນ ໂດຍສະເພາະຢູ່ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງພວກເຮົານີ້ເນາະ ພໍ່ແມ່ປະຊາຊົນບັນດາເຜົ່າມີຂະບວນການຢ່າງຫ້າວຫັນ ແລະ ຟົດຟື້ນ ແລະ ໃນລະດູນີ້ນີ້ແມ່ນກຳລັງເກັບກ່ຽວກາເຟເນາະ ທັງເກັບໝາກກາເຟ ທັງສີ ທັງອິ້ວ ຂະບວນການ ນອກຈາກທີ່ມີການທ່ອງທ່ຽວທີ່ມີຫຼາຍໆຈຸດຢູ່ແຫຼ່ງທ່ອງທ່ຽວ ແລ້ວກະຢູ່ໃນເມືອງປາກຊ່ອງພວກເຮົາແລ້ວນີ້ເນາະ ຜ່ານມາກະຍັງມີເທດສະການບຸນກາເຟຂອງເມືອງປາກຊ່ອງພວກເຮົານີ້ ເຫັນວ່າປີນີ້ຂະບວນການທີ່ເປັນຕ່ອງໂສ້ຂອງການພັດທະນາການທ່ອງທ່ຽວ ອັນນີ້ແມ່ນການທ່ອງທ່ຽວຕິດພັນກັບກະສິກຳ, ກະສິກຳຕິດພັນກັບການທ່ອງທ່ຽວ. ນອກຈາກກາເຟແລ້ວ ຍັງມີປູກພືດຜັກປອດສານພິດ. ດຽວນີ້ຍັງມີຫຼາກຫຼາຍຜູ້ປະກອບການເນາະ ປູກໝາກໄມ້ກິນໝາກທີ່ນຳເຂົ້າມາຈາກຕ່າງປະເທດ ແລ້ວມາປູກຢູ່ເມືອງປາກຊ່ອງນີ້ ກາຍເປັນຜະລິດຕະພັນທີ່ສົ່ງອອກ. ຂ້າພະເຈົ້າເວົ້າລວມໃນນີ້ຍ້ອນວ່າ ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງພວກເຮົານີ້ ພວກເຮົາກໍໄດ້ຈັດຕັ້ງກຸ່ມປູກພືດຜັກສະອາດປອດສານພິດບ້ານຫຼັກ 40 ໂດຍທີ່ມີພໍ່ແມ່ປະຊາຊົນທີ່ມີຊາຍແດນຕິດຈອດໃນເຂດທີ່ຂ້າພະເຈົ້າເປັນຜູ້ພັດທະນານີ້ ນຳພາເຂົາເຈົ້າປູກກາເຟ ປູກໝາກໄມ້ກິນໝາກ ປູກຜັກ ເພື່ອມາສະໜອງໃຫ້ ຮ້ານອາຫານຢູ່ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງພວກເຮົາ ເພື່ອສະໜອງໃຫ້ນັກທ່ອງທ່ຽວທີ່ມາທ່ຽວຊົມ. ສະນັ້ນ ອັນນັ້ນກໍແມ່ນສີສັນໜຶ່ງຂອງການທ່ອງທ່ຽວເນາະ. ຂ້າພະເຈົ້າຄິດວ່າຫຼາຍໆນັກທ່ອງທ່ຽວທີ່ເຂົ້າມາທ່ຽວໃນ ສປປ ລາວ ພວກເຮົານີ້ ສິ່ງທີ່ທັນສະໄໝ ສິ່ງທີ່ມີຄວາມພ້ອມທັງໝົດນີ້ ຂ້າພະເຈົ້າຄິດວ່ານັກທ່ອງທ່ຽວອາດຈະ ບ້ານເພິ່ນອາດຈະມີຄົບສົມບູນເນາະ ແຕ່ມາເຫັນຢູ່ບ້ານເຮົານີ້ ໜຶ່ງ ມີຄວາມແຕກຕ່າງ ມາເຫັນພໍ່ແມ່ປະຊາຊົນຜູ້ຕ່ຳຫູກເປັນ ກໍຖືວ່າເຮັດອາຊີບຕ່ຳຫູກ ຕ່ຳກີ່ແອວເປັນກໍຕ່ຳກີ່ແອວ ຜູ້ຈັກສານກໍຈັກສານ ຜູ້ແກະສະຫຼັກກໍແກະສະຫຼັກ ແລະ ລູກຫຼານຢູ່ກັບບ້ານນີ້ ຜູ້ເສຍຫຍ້າໄດ້ກໍໄປເຮັດຕາມຂະບວນການຂອງຕົນເອງ ຜູ້ໃດມີພອນສະຫວັນທີ່ພວກເຮົາເອົາມາຝຶກມາສອນ ກໍກ້າວມາເຖິງການປຸງແຕ່ງອາຫານ ການບໍລິການໃຫ້ນັກທ່ອງທ່ຽວ. ອັນນີ້ກໍແມ່ນສີສັນໜຶ່ງ ກິດຈະກຳໜຶ່ງ ຕິດພັນກັບຂົງເຂດການບໍລິການການທ່ອງທ່ຽວ ແລ້ວສຳຄັນແມ່ນໝາກຫົວໃຈຫຼັກ ມາທ່ຽວນ້ຳຕົກງາມ ທຳມະຊາດດີ ການບໍລິການດີ ອາຫານການກິນປອດສານພິດ ແລະ ຍັງມາເຫັນວິຖີຊີວິດ ການດຳລົງຊີວິດຂອງພໍ່ແມ່ປະຊາຊົນຢູ່ນີ້. ອັນນີ້ຖືວ່າຂ້າພະເຈົ້າຄິດວ່າເປັນຄວາມຊົງຈຳໜຶ່ງທີ່ນັກທ່ອງທ່ຽວມາແລ້ວຢາກກັບມາອີກ. ບໍ່ແມ່ນແຕ່ນັກທ່ອງທ່ຽວທີ່ມາຈາກຕ່າງປະເທດ, ພາຍໃນປະເທດພວກເຮົາ ໂດຍສະເພາະບັນດາແຂວງໃກ້ຄຽງນີ້ ກໍຖືວ່າແມ່ນໄດ້ທ່ຽວໄປທ່ຽວມາເລື້ອຍໆ. ບໍ່ແມ່ນວ່າປີໜຶ່ງຈັ່ງ ໂອ້ ມີເທດສະການເດ້ຈັ່ງມາຕາດເຍືອງ, ບໍ່ແມ່ນ. ກາຍເປັນວ່າມາຕາດເຍືອງນີ້ແມ່ນຄືມາບ້ານມາເຮືອນຕົນເອງເນາະ. ຍ້ອນຫຍັງ? ມາເຫັນບັນຍາກາດທີ່ວ່າປະຊາຊົນຢູ່ນີ້ນະ ມີກິດຈະກຳ ມີສ່ວນຮ່ວມໃນການພັດທະນາ ມີສ່ວນຮ່ວມເປັນເສົາຫຼັກໃນໂຄງປະກອບຂອງການພັດທະນາສະຖານທີ່ແຫຼ່ງທ່ອງທ່ຽວພວກເຮົາເນາະ. ສະນັ້ນ ນອກຈາກທີ່ບັນດາທ່ານໄດ້ມາເຫັນແລ້ວ ນ້ຳຕົກງາມແລ້ວ ບັນຍາກາດສີສັນ ຄືນີ້ແຫຼະ ເຫັນນັກທ່ອງທ່ຽວຕ່າງປະເທດ ພາຍໃນປະເທດເຂົ້າມາທ່ອງທ່ຽວແລ້ວນີ້ ຕົ້ນປີ 2026 ນີ້ ພວກເຮົາກໍຄາດວ່າມີແຜນຈະເສີມຂະຫຍາຍໃຫ້ພໍ່ແມ່ປະຊາຊົນທີ່ຢູ່ໃນກຸ່ມ ຢູ່ໃນຂົງເຂດບ້ານຫຼັກ 40 ແລະ ບ້ານໃກ້ຄຽງເນາະ. ເພາະຢູ່ພື້ນຖານຢູ່ນີ້ແມ່ນພໍ່ແມ່ປະຊາຊົນມີສວນຊາ ສວນກາເຟ ແລ້ວກໍມີກິດຈະກຳອື່ນໆທີ່ສຳຄັນທີ່ເຮັດດຶງດູດໃຫ້ນັກທ່ອງທ່ຽວສົນໃຈຢາກມາເບິ່ງ. ສຳຄັນນີ້ບໍ່ແມ່ນມາເບິ່ງລ້າໆເດ້, ເບິ່ງແລ້ວສາມາດຊື້ກັບເມືອຕ້ອນເມືອຝາກໄດ້ ໃຫ້ເປັນຂອງຕ້ອນຂອງຝາກໃຫ້ກັບຄອບຄົວໄດ້. ຂ້າພະເຈົ້າມີແຜນຈະຊຸກຍູ້ສົ່ງເສີມໃຫ້ພໍ່ແມ່ປະຊາຊົນເນາະ ເຮັດກິດຈະກຳຂົ້ວຊາ ແລະ ຂົ້ວກາເຟຂອງສວນຕົນເອງຢູ່ໃນແຫຼ່ງທ່ອງທ່ຽວພວກເຮົາເນາະ. ທ່ານນາງ ສອນທິດາ ອຸນາພົມ ຍັງໃຫ້ຮູ້ຕື່ມອີກວ່າ ໃນປີ 2026 ມີແຜນຈະຂະຫຍາຍໃຫ້ປະຊາຊົນທີ່ຢູ່ໃນກຸ່ມຂົງເຂດບ້ານຫຼັກ 40 ແລະ ບ້ານໃກ້ຄຽງ, ປະຊາຊົນທີ່ມີພື້ນຖານມີສວນຊາ, ສວນກາເຟ, ໂດຍຈັດສັນໃຫ້ມີຫຼາກຫຼາຍກິດຈະກຳທີ່ສຳຄັນເພື່ອດຶງດູດນັກທ່ອງທ່ຽວທີ່ສົນໃຈຈາກມາເບິ່ງ, ມາທ່ຽວຊົມແລ້ວ ສາມາດຊື້ກາເຟ, ພືດຜັກ ແລະ ອື່ນໆ ຕິດໄມ້ຕິດມືກັບບ້ານ ເພື່ອເປັນຂອງຕ້ອນຂອງຝາກໃຫ້ແກ່ຄອບຄົວໄດ້. ນອກຈາກນັ້ນ, ຍັງມີແຜນຊຸກຍູ້ສົ່ງເສີມໃຫ້ປະຊາຊົນເຮັດກິດຈະກຳຂົ້ວຊາ ແລະ ຂົ້ວກາເຟຂອງສວນຕົນເອງຢູ່ໃນແຫຼ່ງທ່ອງທ່ຽວແຫ່ງນີ້, ມີແບ່ງໃຫ້ແຕ່ລະຄອບຄົວມີການຈັດສັນກັນ 1 ອາທິດຈະມີ 20 ຄອບຄົວ ມາຢືນຂົ້ວກາເຟໃນເຈັດເຕົາ ໃຫ້ນັກທ່ອງທ່ຽວໄດ້ຊິມ ແລະ ໄດ້ເຫັນຂັ້ນຕອນກຳມະວິທີໃນການຂົ້ວ, ການປຸງແຕ່ງແລ້ວ ມາຊິມຊາ, ກ້າວໄປເຖິງການສ້າງອາຊີບໃຫ້ເຂົາເຈົ້າເປັນຄວາມລຶ້ງເຄີຍ. ນອກຈາກນັ້ນ, ຈະເກັບແຕ່ໃບຊາສົດໄປສົ່ງຂາຍໃຫ້ບັນດາໂຮງງານທີ່ຜະລິດຈຳນວນຫຼາຍ ເພື່ອເຮັດໃຫ້ເຂົາເຈົ້າມີລາຍຮັບເພີ່ມ. ນອກຈາກການເກັບຍອດຊາໄປຂາຍແລ້ວ, ຍັງມີຫຼາຍກິດຈະກຳເພື່ອໃຫ້ນັກທ່ອງທ່ຽວໄປຍ່າງເລາະຊົມສວນທີ່ປະຊາຊົນປູກຕື່ມອີກ. ປັດຈຸບັນນ້ຳຕົກຕາດເຍືອງມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມເພີ່ມຂຶ້ນຢ່າງຕໍ່ເນື່ອງ. ທ່ານ ສົມພອນ ສີດາວົງ ຜູ້ປະສານງານຂອງໂຄງການເຊື່ອມໂຍງທາງດ້ານຊາວກະສິກອນສົ່ງເສີມ ແລະ ການຜະລິດໃນທ້ອງຖິ່ນ ເພື່ອສະໜອງອາຫານທ່ຽງພາຍໃນໂຮງຮຽນ ໄດ້ໃຫ້ສຳພາດຕໍ່ສື່ມວນຊົນເມື່ອບໍ່ດົນຜ່ານມານີ້ວ່າ ໂຄງການໄດ້ຈັດຕັ້ງປະຕິບັດວຽກງານດັ່ງກ່າວຢູ່ແຂວງເຊກອງ ລວມມີສາມເມືອງ 55 ບ້ານເປົ້າໝາຍ. ໃນນັ້ນຢູ່ເມືອງທ່າແຕງມີ 26 ບ້ານເປົ້າໝາຍ 117 ຄອບຄົວ ໄດ້ຮັບການສົ່ງເສີມຈາກໂຄງການ, ໂດຍໄດ້ສົ່ງເສີມຊາວກະສິກອນໃນຂັ້ນບ້ານ ເພື່ອໃຫ້ຜະລິດກະສິກຳ ປະກອບສ່ວນເຂົ້າໃນອາຫານທ່ຽງໃຫ້ເດັກນ້ອຍນັກຮຽນຢູ່ພາຍໃນໂຮງຮຽນ. ສະບາຍດີເນາະ, ຂ້າພະເຈົ້າຊື່ ສົມພອນ ສີດາວົງ, ເປັນຜູ້ປະສານງານໂຄງການເຊື່ອມໂຍງທາງດ້ານຊາວກະສິກອນ ສົ່ງເສີມໃນການຜະລິດໃນທ້ອງຖິ່ນເນາະ ເພື່ອສະໜອງອາຫານທ່ຽງໃນໂຮງຮຽນ. ໂຄງການຂອງພວກເຮົາເນາະ ໄດ້ມີການຈັດຕັ້ງປະຕິບັດຢູ່ໃນແຂວງເຊກອງນີ້ ເອີ້ນວ່າມີຢູ່ສາມເມືອງເນາະ ເປົ້າໝາຍຂອງພວກເຮົາ ເຊິ່ງລວມມີຢູ່ 55 ບ້ານເປົ້າໝາຍເນາະ. ໃນນີ້ເນາະ ຢູ່ໃນເມືອງທ່າແຕງຂອງພວກເຮົານີ້ ມີຢູ່ທັງໝົດແມ່ນ 26 ບ້ານເປົ້າໝາຍເນາະ ຈະມີຢູ່ຈຳນວນ 117 ຄອບຄົວເນາະ ທີ່ວ່າໄດ້ຮັບການເນາະ ສົ່ງເສີມຢູ່ໃນນີ້. ລະທາງໂຄງການຂອງພວກເຮົາເນາະ ໄດ້ສົ່ງເສີມຊາວກະສິກອນຢູ່ໃນຂັ້ນບ້ານນີ້ ເພື່ອໃຫ້ເພິ່ນໄດ້ຜະລິດເນາະ ກະສິກຳ ລະເພື່ອເປັນການສະໜອງອາຫານໃຫ້ກັບທາງເດັກນ້ອຍນັກຮຽນຢູ່ໃນໂຮງຮຽນຫັ້ນ. ຢູ່ໃນກຸ່ມຊາວກະສິກອນນີ້ ເຮົາຈະມີທາງດ້ານການປູກເນາະ ການລ້ຽງເນາະ. ໃນການລ້ຽງນີ້ ເພິ່ນຈະໄດ້ສະໜອງໄກ່ເນາະ ໄກ່ພັນໄຂ່ ໃຫ້ກັບຈຳນວນຊາວບ້ານເນາະ ເຊິ່ງຢູ່ໃນບ້ານເປົ້າໝາຍຂອງພວກເຮົານີ້ ເຊິ່ງບ້ານນີ້ຈະມີຢູ່ຫ້າຄອບຄົວເນາະ ເພື່ອເປັນການລ້ຽງໄກ່ເນາະ ພັນໄຂ່ຫັ້ນ ລະແຕ່ລະມື້ເນາະ ເພິ່ນຈະໄດ້ມີການເກັບໄກ່ເນາະ ເກັບໄຂ່ຫັ້ນເນາະ ໄປສະໜອງໃຫ້ກັບໂຮງຮຽນເນາະ ໄປຂາຍໃຫ້. ລະໃນນີ້ເນາະ ທາງໂຄງການຂອງພວກເຮົາກໍໄດ້ມີການເສີມສ້າງຄວາມອາດສາມາດເນາະ ໃຫ້ກັບທາງຊາວກະສິກອນນີ້ ເພື່ອຮັບປະກັນເນາະ ໃນການຜັນຂະຫຍາຍເລື່ອງຂອງການປູກການລ້ຽງຂອງເຂົາເຈົ້າໃຫ້ມີຄວາມເຕີບໂຕຂຶ້ນເນາະ ໂດຍສະເພາະແລ້ວພື້ນຖານທາງດ້ານກະສິກຳເນາະ ແລະ ການດູແລສັດເນາະ ເປັນການສັກວັກຊີນບໍ່ ການດູແລສຸຂະພາບບໍ່ເນາະ ແລ້ວກະການດູແລຮັກສາເນາະ. ພ້ອມກັນນັ້ນກໍມີການຂະຫຍາຍພັນເນາະ ເພື່ອໃຫ້ມີຄວາມຈະເລີນເຕີບໂຕກ້າວໜ້າຂຶ້ນໄປເນາະ. ໃນຕໍ່ໜ້ານີ້ເນາະ ທາງໂຄງການຂອງພວກເຮົາກໍມີຄວາມຫວັງເນາະ ຢາກໃຫ້ທາງດ້ານກຸ່ມຊາວກະສິກອນຂອງພວກເຮົານີ້ ເປັນການຂະຫຍາຍເນາະ ຮັບສະມາຊິກເພີ່ມເຂົ້າໄປເນາະ ໂດຍໃຫ້ເຂົາເຈົ້າໄດ້ມີການແບ່ງປັນເນາະ ສຳລັບຂອງແມ່ພັນພໍ່ພັນ ຫຼືວ່າເປັນຂອງແນວພັນຕ່າງໆ ເພື່ອໃຫ້ເຂົາເຈົ້າໄດ້ໄປຂະຫຍາຍຕໍ່ໃນການລ້ຽງເນາະ ເພື່ອໃຫ້ການທີ່ສະໜອງອາຫານທ່ຽງເຂົ້າມາໃນໂຮງຮຽນນີ້ໃຫ້ມີຫຼາກຫຼາຍ ແລະ ພ້ອມກັບທາງດ້ານຫຼາຍຄອບຄົວທີ່ຈະສ້າງຄວາມຍືນຍົງ ຫຼືວ່າຄວາມໝັ້ນຄົງໃຫ້ກັບການຄ້ຳປະກັນສະບຽງອາຫານຢູ່ໃນພື້ນທີ່ຂົງເຂດບ້ານເປົ້າໝາຍຂອງເຂົາເຈົ້າເນາະ. ໃນການລິເລີ່ມຂອງໂຄງການຂອງພວກເຮົາເນາະ ກໍອີງໃສ່ໂດຍທາງດ້ານຄວາມຍືນຍົງຂອງພວກເຮົາເນາະ ເຮົາກໍໄດ້ເບິ່ງກັບຄອບຄົວທີ່ມີທ່າແຮງເນາະ ທ່າແຮງທາງດ້ານການປູກ ເຮົາກໍສະໜອງທາງດ້ານການປູກໃຫ້ເພິ່ນເນາະ. ຄອບຄົວໃດທີ່ມີທ່າແຮງດ້ານການລ້ຽງ ເຮົາກໍໄດ້ສະໜອງທາງດ້ານການລ້ຽງໃຫ້ເພິ່ນ ທາງດ້ານເປັນເຕັກນິກ ແລ້ວກໍທາງດ້ານແນວພັນໃຫ້ກັບເພິ່ນເນາະ. ໂດຍສະເພາະແລ້ວໃນພື້ນທີ່ໃນການລ້ຽງ ກໍຄືຄອບຄົວທີ່ມີປະສົບການໃນການລ້ຽງມາກ່ອນເນາະ ເອີ້ນວ່າມີຄວາມໃຝ່ຝັນ ແລ້ວກໍມີຄວາມຕັ້ງໃຈເນາະ ຢາກຈະລ້ຽງ ແລ້ວກໍຢາກຈະເອົາສິ່ງທີ່ໂຕເອງຄາດຫວັງນີ້ເນາະ ປັບປຸງໃຫ້ດີຂຶ້ນ. ອັນນີ້ເປັນຄວາມປາດຖະໜາຂອງເພິ່ນເຈົ້າ. ໃນຕໍ່ໜ້າ, ທາງໂຄງການຍັງຫວັງຢາກຈະໃຫ້ກຸ່ມຊາວກະສິກອນຂະຫຍາຍຮັບສະມາຊິກເພີ່ມເຂົ້າຕື່ມ, ໃຫ້ເຂົາເຈົ້າໄດ້ມີການແບ່ງປັນສຳລັບພໍ່ພັນ, ແມ່ພັນໄຂ່ ຫຼື ແນວພັນພືດຕ່າງໆ ເພື່ອໃຫ້ເຂົາເຈົ້າໄດ້ໄປຂະຫຍາຍຕໍ່ໃນການລ້ຽງ, ແນໃສ່ປະກອບສ່ວນເຂົ້າໃນໂຄງການອາຫານທ່ຽງໃນໂຮງຮຽນໃຫ້ມີຄວາມຫຼາກຫຼາຍ, ພ້ອມສ້າງຄວາມຍືນຍົງໃຫ້ຄອບຄົວ, ຄວາມໝັ້ນຄົງໃຫ້ກັບການຄ້ຳປະກັນສະບຽງອາຫານຢູ່ພາຍໃນພື້ນທີ່ຂົງເຂດບ້ານເປົ້າໝາຍຂອງເຂົາເຈົ້າ. ທ່ານ ຕິກ ຄຳສອນ ປະຊາຊົນບ້ານປະແຫຼງເໜືອ ໃຫ້ຮູ້ວ່າ ຕົນເອງຮູ້ສຶກດີໃຈຫຼາຍ ແລະ ຂອບອົກຂອບໃຈອົງການອາຫານ ແລະ ໂລກ WFP ເຊິ່ງຄອບຄົວຂອງເພິ່ນກໍເປັນໜຶ່ງຄອບຄົວເປົ້າໝາຍທີ່ໄດ້ຮັບທຶນຊ່ວຍເຫຼືອຈາກອົງການ WFP ພາຍໃຕ້ໂຄງການເຊື່ອມໂຍງທາງດ້ານຊາວກະສິກອນສົ່ງເສີມ ແລະ ການຜະລິດໃນທ້ອງຖິ່ນ ເພື່ອສະໜອງໃຫ້ໂຮງຮຽນ. ຈາກຜ່ານມາບໍ່ເຄີຍລ້ຽງໄກ່ພັນໄຂ່, ພຽງແຕ່ລ້ຽງໄກ່ທົ່ວໄປ ໂດຍລ້ຽງຕາມເປັນຕາມເກີດ, ລ້ຽງແບບຊະຊາຍ. ຮຽນທີ່ເຄົາລົບ ແລະ ນັບຖືຢ່າງສູງເນາະ, ຂ້າພະເຈົ້າຊື່ທ່ານ ຕິກ ຄຳສອນ ບ້ານປະແຫຼງເໜືອ ເມືອງທ່າແຕງ ແຂວງເຊກອງ ທີ່ຜູ້ໜຶ່ງໄດ້ຮັບໂຄງການຈາກໂຄງການອາຫານໂລກ ແລະ ອັນທີ່ມາສະໜອງໃນໂຮງຮຽນເຮົາ ແລະ ແກ່ຊຸມຊົນໃຫ້ພົ້ນຈາກຄວາມທຸກເນາະ. ນີ້ກະຂ້າພະເຈົ້າພູມອົກພູມໃຈທີ່ສຸດທີ່ໄດ້ຮັບທຶນລ້ຽງໄກ່ພັນໄຂ່. ທີ່ຜ່ານມາກະຂ້າພະເຈົ້າກະບໍ່ໄດ້ເຄີຍລ້ຽງໄກ່ພັນໄຂ່, ລ້ຽງຢູ່ ລ້ຽງໄກ່ລາດເຮົາທຳມະດາ, ລ້ຽງຊະລ້ຽງຊາຍ. ດຽວນີ້ຫັນມາລ້ຽງໄກ່ພັນ ເພື່ອແກ້ໄຂອາຊີບການເປັນຢູ່ຂອງເຂົາເຈົ້າຫັ້ນດີຂຶ້ນ, ຂອງຂ້າພະເຈົ້າຫັ້ນດີຂຶ້ນເນາະ, ເພື່ອລົດຕົ້ນທຶນການຊື້ໃນຕະຫຼາດ ແລະ ສະໜອງໃຫ້ໂຮງຮຽນແດ່. ການສະໜອງໃຫ້ໂຮງຮຽນເນາະ, ໂດຍລາຄາຜ່ອນ ເຄິ່ງຂອງຕະຫຼາດກໍວ່າແມ່ນ ທ້ອງຕະຫຼາດ 80 ແຕ່ຂ້າພະເຈົ້າໄປສະໜອງ 50 ບາງເທື່ອທ້ອງຕະຫຼາດ 85 ເດ້. ຂ້າພະເຈົ້າໄປສະໜອງໃນໂຮງຮຽນເພື່ອລູກຫຼານຂອງເຮົາຫັ້ນ. ແຜນອະນາຄົດກະວ່າຄັນມີທຶນຮອນແດ່ຊິຕໍ່ຍອດ ຊິຂະຫຍາຍຕໍ່ ບໍ່ຫຼຸດພົ້ນໂຕນີ້ຫັ້ນ. ຂ້າພະເຈົ້າກໍໄດ້ຝຶກຝົນແລ້ວນຳໂຄງການເຂົາ ສອງສາມເທື່ອແລ້ວ ກໍພໍໄປໄດ້ຢູ່. ແຕ່ວ່າອັນມັນຢາກແພ້ແດ່ອາກາດ ຊ່ວງມັນມາທຳອິດ ຄັນບໍ່ຫັ້ນກໍຄົງຊິຄົບເບິດ. ມາຮອດປັດຈຸບັນເຮັດໃຫ້ມີຄວາມຮູ້ດ້ານເຕັກນິກວິທີການລ້ຽງເປັນຢ່າງດີ, ນັບແຕ່ລ້ຽງໄກ່ພັນໄຂ່ມາ ເຮັດໃຫ້ຊີວິດການເປັນຢູ່ຂອງຄອບຄົວດີຂຶ້ນ, ຫຼຸດຕົ້ນທຶນໃນການຊື້ໃນຕະຫຼາດ ແລະ ສາມາດສະໜອງໄຂ່ໄກ່ພັນໄຂ່ໃຫ້ໂຮງຮຽນແຕ່ລະມື້ໄດ້ເປັນຢ່າງດີ. ໂຄງການຊ່ວຍເຫຼືອເບື້ອງຕົ້ນມີໄກ່ພັນໄຂ່ 30 ໂຕ ແລະ ອາຫານໄກ່ 12 ເປົາ. ທ່ານນາງ ເພິ່ງຄຳ ໂຕະ ດໍລໍ ປະຊາຊົນບ້ານດອນຊາ ເມືອງທ່າແຕງ ຍັງໃຫ້ຮູ້ຕື່ມວ່າ ຄອບຄົວຂອງຂ້າພະເຈົ້າກໍເປັນຄອບຄົວໜຶ່ງທີ່ໄດ້ຮັບການຊ່ວຍເຫຼືອຈາກອົງການ WFP ພາຍໃຕ້ໂຄງການເຊື່ອມໂຍງທາງດ້ານຊາວກະສິກອນສົ່ງເສີມ ແລະ ການຜະລິດໃນທ້ອງຖິ່ນ ເພື່ອສະໜອງໃຫ້ໂຮງຮຽນ. ໂຄງການໄດ້ເຂົ້າມາຊ່ວຍເຫຼືອປະກອບມີແນວພັນຜັກຫອມ, ໃນນັ້ນມີແຜ່ນຢາງຂາວທີ່ເຮັດສວນຄົວເຮືອນຮົ່ມ. ພ້ອມນັ້ນຍັງໄດ້ຮຽນຮູ້ວິທີເຕັກນິກການປູກພືດຜັກເປັນຢ່າງດີ, ສາມາດສະໜອງພືດຜັກຕ່າງໆໃຫ້ໂຮງຮຽນປະຖົມສົມບູນພາຍໃນບ້ານເປັນຢ່າງດີ ໃນລາຄາທີ່ຖືກຈາກເຄິ່ງໜຶ່ງຂອງຕະຫຼາດ. ວັດທຳເຄື່ອນທີ່ໄດ້ເດີນທາງເລີ່ມແຕ່ວັນທີ 20 ພະຈິກ ຫາວັນທີ 26 ທັນວາ 2025 ນຳພາໂດຍພະອາຈານແສງສະຫວ່າງ ປັນຍາສາໂລ ຮອງປະທານອົງການພຸດທະສາສະໜາສຳພັນລາວແຂວງ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານແຂວງຄຳມ່ວນ, ເຊິ່ງເລີ່ມຈາກວັດກະຕຶບ ບ້ານນາ ເມືອງຄູນຄຳ ເຂົ້າສູ່ຖ້ຳກອງຫຼໍ່ ນາຕານ ເມືອງນາກາຍ ເມືອງຍົມມະລາດ, ສູ່ຫຼັງຄັງ ເມືອງບົວລະພາ, ເມືອງໄຊບົວທອງ, ສູ່ປ່າໜາມ ເມືອງມະຫາໄຊ, ເຂົ້າສູ່ເມືອງທ່າແຂກ, ວັດພະທາດສີໂຄດຕະບອງ, ເຊິ່ງໃຫ້ການຕ້ອນຮັບໂດຍ ພະອາຈານແກ້ວອຸດອນ ດາລາວົງ ຄະນະປະຈຳອົງການພຸດທະສາສະໜາສຳພັນລາວແຂວງຄຳມ່ວນ, ເຈົ້າອະທິການວັດພະທາດສີໂຄດຕະບອງ, ພະອາຈານປາລີນາ ແກ້ວບຸນມີ ປະທານອົງການພຸດທະສາສະໜາສຳພັນລາວເມືອງທ່າແຂກ, ພ້ອມເຖົ້າແກ່ແນວໂຮມ, ອອກຕົນຍາດໂຍມຊາວເມືອງທ່າແຂກ. ພາກເຊົ້າໄດ້ມີພິທີຕັກບາດຖວາຍສັງຄະທານ ແລະ ຄະນະໂຄງການປະຕິບັດທຳເຄື່ອນທີ່ ໄດ້ເດີນທາງມຸ່ງໜ້າສູ່ເມືອງໜອງບົກ, ເຂົ້າສູ່ເສັ້ນໄຊທີ່ວັດປ່າໂຊກຄຳແສນ ເມືອງໜອງບົກ ໃນວັນທີ 26 ທັນວາ 2025. ການເດີນທຸດົງໃນຄັ້ງນີ້ ແມ່ນເພື່ອຮັກສາຮີດຄອງປະເພນີໃຫ້ເປັນໄປຕາມຮີດ 12 ຄອງ 14 ຄື ເດືອນຈຽງບຸນເຂົ້າກ່ຳ ຫຼື ປະຕິບັດກຳມະຖານຂອງພະສົງ, ເປັນລະດູການສຶກສາອົບຮົມເຜີຍແຜ່ສິນລະທຳໃຫ້ແກ່ພະສົງສາມະເນນ, ພໍ່ຂ່າວ, ແມ່ຂ່າວ, ພ້ອມທັງອອກຕົນຍາດໂຍມ, ສັດທາສານຸຊົນທົ່ວໄປ ໃຫ້ຮູ້ຈັກສິນທຳໃນຮູບແບບການປະພຶດປະຕິບັດທຳ, ການມີສ່ວນຮ່ວມໃນພິທີສາສະໜາ ເຊັ່ນ ການຕ້ອນຮັບພະສົງເຂົ້າສູ່ທ້ອງຖິ່ນຂອງຕົນ, ການໄດ້ຟັງເທດ, ທຳມະບັນຍາຍ, ນຳໄປປະພຶດປະຕິບັດໃຫ້ຮູ້ບາບບຸນຄຸນໂທດ, ນຳໄປປະພຶດໃຫ້ສັງຄົມໃຫ້ມີຄວາມຜາສຸກ, ສະຫງົບ, ມີຄວາມສາມັກຄີ, ເປັນທີ່ເພິ່ງທາງໃຈ, ໃຫ້ເກີດປະໂຫຍດສູງສຸດ, ເປັນຄົນດີຂອງຊາດ, ຂອງສັງຄົມຍິ່ງໆຂຶ້ນໄປ, ສ້າງພະສົງໃຫ້ເປັນພະວິທະຍາກອນ, ພະວິປັດສະນາຈານ, ຝຶກໃຫ້ມີຈິດອົບເອື້ອອາລີ, ມີເມດຕາຈິດໃຝ່ໃນທາງດີ, ເພື່ອນຳໃຊ້ບຸກຄະລາກອນໃຫ້ມີປະສິດທິພາບ, ປະສິດທິຜົນ. ນາຄູນນ້ອຍ. ໃນໄລຍະວັນເສົາ ແລະ ວັນອາທິດທີ່ຜ່ານມາ, ກົງກັບວັນທີ 20 ຫາ 21 ທັນວາ 2025 ເປັນໄລຍະສົ່ງທ້າຍພິທີຈັດງານບຸນໃຫຍ່ສົ່ງທ້າຍປີ 2025 ຢູ່ທີ່ສຳນັກວິປັດສະນາກຳມະຖານ ວັດປ່ານາຄູນນ້ອຍ, ບ້ານນາຄູນ, ເມືອງນາຊາຍທອງ, ນະຄອນຫຼວງຈັນ, ໂດຍເປັນການຈັດງານບຸນໃຫຍ່ຮ່ວມກັນ ລະຫວ່າງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ວັດປ່ານາຄູນນ້ອຍ ແລະ ກຳມາທິການສາທາລະນູປະການສູນກາງ, ເຊິ່ງງານຄັ້ງນີ້ແມ່ນໄດ້ເລີ່ມມາຕັ້ງແຕ່ວັນທີ 16 ທັນວາ ຈົນເຖິງວັນທີ 21 ທັນວາຈຶ່ງສຳເລັດ, ທີ່ລວມມີຫຼາຍກິດຈະກຳ ຫຼື ພິທີກຳທາງສາສະໜາ, ໂດຍສະເພາະສອງວັນຜ່ານມາ ກໍຄືວັນເສົາ ແລະ ວັນອາທິດ ທີ່ໄດ້ມີສາມພິທີກຳໃຫຍ່ຄື ພິທີເທທອງຫຼໍ່ພະພຸດທະຮູບເກົ້າອົງ, ຕັກບາດແດ່ພະສົງ 80 ອົງ ແລະ ສົມໂພດພະພຸດທະຮູບ ທີ່ໄດ້ຫຼໍ່ ແລະ ຕົບແຕ່ງສຳເລັດໃນໄລຍະຜ່ານມາ ເພື່ອປະດິດສະຖານໄວ້ທີ່ວັດປ່ານາຂຸນນ້ອຍ ໂດຍການນຳພາ ແລະ ຊີ້ນຳຂອງພະອາຈານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ທັງເປັນເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຂຸນນ້ອຍ ແລະ ພະອາຈານໃຫຍ່ ບຸນທະວີ ປະສິດທິສັກ ຫົວໜ້າກຳມາທິການສາທາລະນຸປະການສູນກາງອົງການພຸດທະສາສະໜາສຳພັນລາວ. ພິທີເທທອງຫຼໍ່ພະພຸດທະຮູບເກົ້າອົງ ແມ່ນໄດ້ຈັດຂຶ້ນໃນຕອນແລງຂອງວັນທີ 20 ທັນວາ 2025 ໂດຍໄດ້ຮັບຄວາມເມດຕາຈາກພະເຖລານຸເຖລະ ຈາກສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເຂົ້າຮ່ວມເປັນປະທານພິທີ, ຕະຫຼອດຮອດພະສົງສາມະເນນຈາກສູນກາງນະຄອນຫຼວງຈັນ ແລະ ເມືອງນາຊາຍທອງ ເຂົ້າຮ່ວມ, ຝ່າຍຄາລະວາດ ແລະ ເຈົ້າພາບ, ເຈົ້າສັດທາ ຫຼໍ່ພະພຸດທະຮູບ ນຳໂດຍແມ່ປ້າ ບົວໄລ ຈິດມະນີ ພັນລະຍາຮອງປະທານປະເທດ, ພ້ອມດ້ວຍການນຳພັກລັດ, ປະຊາຊົນຊາວບ້ານນາຄູນ ຕະຫຼອດມວນຊົນຊາວພຸດເຂົ້າຮ່ວມພິທີເປັນຈຳນວນຫຼາຍ. ສຳລັບພະພຸດທະຮູບເກົ້າອົງທີ່ເທທອງຫຼໍ່ໃນຄັ້ງນີ້ ແມ່ນຈະນຳໄປປະດິດສະຖານໄວ້ຢູ່ທີ່ແຂວງຜົ້ງສາລີ ເພື່ອໃຫ້ປະຊາຊົນຊາວແຂວງ ກໍຄືຊາວພຸດ ໄດ້ກາບໄຫວ້ສັກກາລະບູຊາ, ໂດຍໄດ້ມີເຈົ້າພາບເຈົ້າສັດທາເທທອງຫຼໍ່ຮ່ວມກັນທັງໝົດ 14 ຄອບຄົວຄື ຄອບຄົວແມ່ປ້າ ບົວໄລ ຈິດມະນີ, ແມ່ປ້າ ຄຳເມິງ ວໍລະຈິດ, ແມ່ປ້າ ມະນີວອນ ວີລະວົງ, ແມ່ປ້າ ທອງເລົ່າ ແສງອາພອນ ພ້ອມດ້ວຍຄອບຄົວລູກຫຼານ, ຄອບຄົວທ່ານນາງ ນິດຕະຍາ ບຸດປະເສີດ, ຄອບຄົວແມ່ຕູ້ນ້ອຍ ບຸດປະເສີດ, ຄອບຄົວທ່ານ ພັນແສງ ສໍລາງກຸນ, ຄອບຄົວທ່ານ ຈອມໃຈ ຈັນແດງ, ຄອບຄົວສະຖາບັນດິດ ອິນຊີຊຽງໃໝ່, ຄອບຄົວທ່ານ ອຸ່ນຄຳ ພົງສະຫວັດ, ຄອບຄົວທ່ານ ສົມຫວັງ ຊົງວິໄລ, ຄອບຄົວທ່ານ ທອງເຜື່ອນ ຂັນຕິວົງ, ຄອບຄົວທ່ານ ປະດິດ ໂພທິສານ ແລະ ຄອບຄົວທ່ານນາງ ວະດີ ບໍລິສັດເດີນທະເລນຳເຂົ້າ. ຫຼັງຈາກພິທີເທທອງຫຼໍ່ພະພຸດທະຮູບເກົ້າອົງສຳເລັດແລ້ວ, ຕໍ່ມາໃນຕອນເຊົ້າຂອງວັນທີ 21 ທັນວາ 2025 ເລີ່ມແຕ່ 7 ໂມງເຊົ້າ ໄດ້ເຕົ້າໂຮມພະສົງສາມະເນນ, ເຈົ້າພາບ, ເຈົ້າສັດທາ ຕະຫຼອດຮອດຊາວພຸດທະສາສະນິກະຊົນ ສືບຕໍ່ໃນພິທີຕັກບາດແດ່ພະສົງ 80 ອົງ ຢູ່ທີ່ເດີ່ນອະນຸສອນສະຖານຮູບປັ້ນຫຼໍ່ຂອງຍາທ່ານໃຫຍ່ ສາລີ ກັນຕະສີໂລ ພ້ອມຮັບພອນຫຍາດນ້ຳ ແລະ ຟັງທຳມະເທດສະໜາ, ໂດຍສະເພາະເປັນການຕັກບາດທຳບຸນທີ່ຮັກສາໄດ້ວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຄົນລາວຊາວພຸດ ທີ່ຍັງສືບທອດກັນມາແຕ່ດຶກດຳບັນ, ເປັນຕົ້ນແມ່ນການນຸ່ງຖືທີ່ມີຄວາມເປັນເອກະລັກແບບລາວໆ, ຜູ້ຍິງນຸ່ງສິ້ນບ່ຽງແພ, ສ່ວນຜູ້ຊາຍກໍນຸ່ງເຄື່ອງສຸພາບ ແລະ ບ່ຽງແພ ທີ່ເປັນເອກະລັກຂອງການນຸ່ງຖືແບບຄົນລາວຊາວພຸດ ທີ່ມີຄວາມສວຍງາມໂດດເດັ່ນ. ຕໍ່ມາໃນຕອນຄ່ຳຂອງວັນດຽວກັນ, ຊາວພຸດກໍເລີ່ມຄ່ອຍທະຍອຍເດີນທາງເຂົ້າມາວັດ, ກຽມເຄື່ອງຂອງ ແລະ ຈັບຈອງຈັດສະຖານທີ່ ເພື່ອກຽມຄວາມພ້ອມໃນການຮ່ວມພິທີກຳສົມໂພດພະ ຫຼື ພິທີເທລະພິເສກພະພຸດທະຮູບທີ່ໄດ້ເທທອງຫຼໍ່ຕົບແຕ່ງສຳເລັດ ແລະ ແຫ່ມາປະດິດສະຖານໄວ້ວັດປ່ານາຂຸນນ້ອຍ, ເຊິ່ງເປັນພະພຸດທະຮູບປາງຊະນະມານທີ່ພ້ອມພຽງກັນຫຼໍ່ຂຶ້ນມາເປັນຕົວແທນອົງສຳມາສຳພຸດທະເຈົ້າ ໃຫ້ຊາວພຸດໄດ້ກາບໄຫວ້ບູຊາ, ໃຫ້ຄວາມເມດຕາ. ເຂົ້າຮ່ວມເປັນປະທານພິທີໂດຍພະອາຈານໃຫຍ່ ບຸນມີ ຍານະວິໂຣ ຄະນະທີ່ປຶກສາສູນກາງອົງການພຸດທະສາສະໜາແຫ່ງ ສປປ ລາວ, ພະອາຈານໃຫຍ່ ບຸນທະວີ ປະສິດທິສັກ ຫົວໜ້າກຳມາທິການສາທາລະນຸປະການສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ. ສຳລັບຄ່ຳຄືນມື້ນີ້ກະເປັນອີກວາລະໜຶ່ງ ທີ່ພະສົງສາມະເນນ ອອກຕົນຍາດໂຍມພຸດທະສາສະນິກະຊົນທັງຫຼາຍ ໄດ້ພ້ອມພຽງກັນມາເຕົ້າໂຮມຢູ່ທີ່ວັດປ່ານາຄູນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ ເຊິ່ງເປັນສຳນັກປະຕິບັດກຳມະຖານຂອງສູນກາງ ອພສ ອີກວາລະໜຶ່ງ. ເຊິ່ງໂດຍການນຳພາຂອງພະອາຈານໃຫຍ່ ສີທົນ ໄຊຍະວົງສອນ ເຈົ້າສຳນັກແຫ່ງນີ້ ໄດ້ນຳພາສິດສານຸສິດທັງຫຼາຍ ທັງພະສົງ ສາມະເນນ ແລະກະຍາດໂຍມ ໄດ້ພ້ອມພຽງກັນສ້າງພະພຸດທະຮູບຂຶ້ນເປັນ ປັນຈຳນວນຫຼາຍອົງໃນໄລຍະຜ່ານມາ. ເຊິ່ງມື້ນີ້ເຮົາໄດ້ພ້ອມພຽງກັນເຮັດບຸນສົມໂພດ ຫຼືວ່າບຸນພຸດທາພິເສກ. ກ່ອນທີ່ເຮົາຈະເຂົ້າສູ່ບຸນພຸດທາພິເສກ ຫຼື ສົມໂພດພະພຸດທະຮູບ, ມື້ວານນີ້ເຮົາກໍໄດ້ຫຼໍ່ພະພຸດທະຮູບຂຶ້ນອີກເກົ້າອົງ, ເຊິ່ງຈະໄດ້ເຮັດພິທີສົມໂພດໃນໂອກາດຕໍ່ໄປ. ການຫຼໍ່ພະພຸດທະຮູບແຕ່ລະຄັ້ງ, ເປົ້າໝາຍຈຸດປະສົງໃນການສ້າງພະພຸດທະຮູບ ກໍຈະແຈ້ງດັ່ງທີ່ພະອາຈານໃຫຍ່ສີທົນ ໄຊຍະວົງສອນ ໄດ້ກ່າວລາຍງານໄປແລ້ວນັ້ນ. ຟັງເພິ່ນກ່າວລາຍງານໄປແລ້ວນັ້ນ ເປັນທີ່ພາກພູມໃຈ, ດີອົກດີໃຈ, ຊື່ນອົກຊື່ນໃຈ ນຳເຈົ້າພາບເຈົ້າສັດທາທີ່ມີໂອກາດມີວາສະໜາໄດ້ສ້າງພະພຸດທະຮູບດັ່ງກ່າວນີ້ຂຶ້ນ. ຖ້າຫາກວ່າທ່ານທັງຫຼາຍບໍ່ໄດ້ເຂົ້າຫ້ອງປະຕິບັດ, ຄືບໍ່ໄດ້ປະຕິບັດກຳມະຖານນຳພະອາຈານໃຫຍ່ສີທົນ ໄຊຍະວົງສອນ ຢູ່ທີ່ຫ້ອງປະຕິບັດທຳ, ບາງເທື່ອອາດຈະບໍ່ມີວາສະໜາໄດ້ສ້າງກໍໄດ້. ເພາະວ່າຄົນເຮົາທີ່ຈະໄດ້ສ້າງພະພຸດທະຮູບນີ້ ອັນທີໜຶ່ງ ກໍຕ້ອງເປັນຜູ້ມີສັດທາຕັ້ງໝັ້ນໃນພະລັດຕະນະໄຕ, ສອງ ເປັນຜູ້ໄດ້ປະຕິບັດທຳພໍສົມຄວນ, ສາມ ມີຄູບາອາຈານຜູ້ສ້າງແນະນຳພ່ຳສອນ ແລະ ອຳນວຍຄວາມສະດວກ, ຊີ້ນຳນຳພາໃນການຈັດສ້າງ, ເຮົາຈັ່ງເຮັດໄດ້. ລາງຄົນມີເງິນຢູ່, ຜູ້ຂ້າຢາກເຮັດພະພຸດທະຮູບເດ້, ບໍ່ມີຜູ້ພາເຮັດ. ລາງຄົນມີສັດທາຢາກສ້າງພະພຸດທະຮູບເດ້, ເງິນພັດບໍ່ພໍນະ, ອົງປະກອບບໍ່ຄົບ. ດ້ວຍເຫດນັ້ນ ເຈົ້າພາບເຈົ້າສັດທາທັງຫຼາຍທີ່ໄດ້ສ້າງພະພຸດທະຮູບໃນຊຸດນີ້ ຊື່ວ່າທ່ານນັ້ນມີອົງປະກອບຄົບຖ້ວນສົມບູນ. ນັ້ນກໍຄືມີຄູບາອາຈານທີ່ດີ ຄອຍແນະນຳພ່ຳສອນຊີ້ທິດເຍືອງທາງ, ເປັນຜູ້ມີຊັບພໍສົມຄວນ ແລະ ເປັນຜູ້ມີສັດທາຕັ້ງໝັ້ນໃນພະລັດຕະນະໄຕ. ອັນນີ້ຖືວ່າເປັນໂອກາດພິເສດ, ຖືວ່າເປັນບຸນທີ່ສຳເລັດໄດ້ດັ່ງຄຳມັກຄຳປາດຖະໜາ. ຫຼັງຈາກຮັບຟັງທຳມະເທດສະໜາແລ້ວ, ກໍໄດ້ເລີ່ມຕາມຂັ້ນຕອນຂອງພິທີສົມໂພດ ຫຼື ເຖລາພິເສກ, ເຊິ່ງພະເຖລານຸເຖລະກໍໄດ້ນຳພາເຈົ້າພາບເຈົ້າສັດທາໄຕ້ທຽນບູຊາ ແລະ ພ້ອມພຽງກັນນັ່ງສະມາທິ ຮ່ວມຈິດຮ່ວມໃຈກັນຮ່ວມສົມໂພດພະຕະຫຼອດທັງຄືນຈຶ່ງສຳເລັດພິທີ. ສ່ວນຮ້ອຍ, ມູນຄ່າການລົງທຶນ 2 ຕື້ກີບ, ທຶນຈົດທະບຽນ 1 ຕື້ກີບ, ເນື້ອທີ່ປູກໝາກອຶແມ່ນເນື້ອທີ່ດິນນາຂອງປະຊາຊົນຢູ່ບ້ານນ້ຳຕະລານ, ເປັນໂຄງການໃນຮູບແບບ 2+3 ເພື່ອເປັນສິນຄ້າສົ່ງອອກຕ່າງປະເທດ, ມີອາຍຸສັນຍາກຳນົດ 6 ເດືອນ, ແຕ່ເດືອນທັນວາ 2025 ຫາເດືອນເມສາ 2026, ລາຄາເກັບຊື້ປະເພດ 1 ນ້ຳໜັກ 0.7 ກິໂລຕໍ່ໜ່ວຍຂຶ້ນໄປ, ລາຄາ 1,800 ກີບຕໍ່ກິໂລ ແລະ ປະເພດ 2 ນ້ຳໜັກ 0.69 ກິໂລຕໍ່ໜ່ວຍລົງມາ, ລາຄາ 1,500 ກີບຕໍ່ກິໂລ, ໂດຍແມ່ນບໍລິສັດຫົວຊຽນພັດທະນາ ຈຳກັດຜູ້ດຽວ ຕັ້ງຢູ່ບ້ານຫົວຂົວ ເມືອງຫຼວງນ້ຳທາ ເປັນຜູ້ລົງທຶນ. ພ້ອມນີ້ກໍມີໂຄງການປູກໝາກອຶ, ສາລີ ແລະ ໝາກຖົ່ວເບີ ເປັນໂຄງການລົງທຶນຂອງເອກະຊົນພາຍໃນ 100 ສ່ວນຮ້ອຍ, ມູນຄ່າ 4 ຕື້ 500 ລ້ານກີບ, ທຶນຈົດທະບຽນ 3 ຕື້ກີບ, ໂດຍການເຊົ່າເນື້ອທີ່ດິນນາປະຊາຊົນຢູ່ບ້ານໃໝ່, ບ້ານທ່າແສ, ບ້ານນ້ຳແດງ ແລະ ບ້ານນ້ຳລື ເມືອງຫຼວງນ້ຳທາ. ຄ່າເຊົ່າດິນນາປີ 2025 ແມ່ນບໍ່ໃຫ້ຫຼຸດ 8 ລ້ານກີບຕໍ່ເຮັກຕາ. ອາຍຸສັນຍາການເຊົ່າແມ່ນ 6 ເດືອນ. ວັນທີ 30 ພຶດສະພາ ຕ້ອງສົ່ງພື້ນທີ່ດິນນາໃຫ້ປະຊາຊົນ, ໂດຍແມ່ນບໍລິສັດພັນທະວົງສົ່ງເສີມກະສິກຳຈຳກັດ ຕັ້ງຢູ່ບ້ານນ້ຳແກ້ວຫຼວງ ເມືອງສິງ ແຂວງຫຼວງນ້ຳທາ ເປັນຜູ້ລົງທຶນ. ຈາກນັ້ນ, ພິທີກໍໄດ້ເຊັນບົດບັນທຶກສັນຍາຮ່ວມກັນລະຫວ່າງຫົວໜ້າຫ້ອງວ່າການເມືອງ, ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ແລະ ຕາງໜ້າບໍລິສັດ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ກອງປະຊຸມຈັດຂຶ້ນໃນວັນທີ 26 ທັນວາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມຂອງທ່ານ ສັນຍາ ສົມວິຈິດ ຮອງຫົວໜ້າກົມພະລັງງານ ກະຊວງອຸດສາຫະກຳ ແລະ ການຄ້າ, ຮອງສາດສະດາຈານປະລິນຍາເອກ ຄຳປະເສີດ ເທບວົງສາ ປະທານສະມາຄົມເຂື່ອນລາວ, ພ້ອມດ້ວຍຜູ້ຕາງໜ້າຈາກບັນດາກະຊວງທີ່ກ່ຽວຂ້ອງ, ມະຫາວິທະຍາໄລແຫ່ງຊາດ, ລັດວິສາຫະກິດໄຟຟ້າລາວ, ບໍລິສັດຜະລິດໄຟຟ້າລາວມະຫາຊົນ, ອົງການ SDC, ອົງການເຮວວິຕັດປະຈຳລາວ, ແລະ ຜູ້ປະກອບການເຂື່ອນໄຟຟ້າພະລັງງານນ້ຳຕ່າງໆເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຈັດຂຶ້ນພາຍໃຕ້ຫົວຂໍ້ ຄວາມສຳຄັນຂອງຄວາມປອດໄພເຂື່ອນ ແລະ ຄວາມຍືນຍົງ ແລະ ພາບລວມຂອງຜົນການກວດກາຄວາມປອດໄພເຂື່ອນສຸກເສີນ, ໂດຍມີຈຸດປະສົງເພື່ອທົບທວນຄວາມຄືບໜ້າການຄຸ້ມຄອງຄວາມປອດໄພເຂື່ອນໃນປີ 2025, ສົນທະນາບັນຫາເຕັກນິກ, ນະວັດຕະກຳ ແລະ ພາລະບົດບາດຂອງໜ່ວຍງານຕ່າງໆ, ແບ່ງປັນປະສົບການການດຳເນີນງານເຂື່ອນ ແລະ ໜ່ວຍງານຄຸ້ມຄອງຄວາມປອດໄພຂອງເຂື່ອນ, ເພີ່ມທະວີການປະສານງານລະຫວ່າງພາກລັດ ແລະ ພາກເອກະຊົນ, ກຳນົດຄວາມຕ້ອງການພັດທະນາທັກສະຂອງວິສະວະກອນ ແລະ ຜູ້ປະຕິບັດງານດ້ານຄວາມປອດໄພເຂື່ອນ. ໃນບັ້ນກອງປະຊຸມ, ຜູ້ຊ່ຽວຊານຈາກສະຖາບັນຕ່າງໆ ໄດ້ນຳສະເໜີຫົວຂໍ້ສຳຄັນຕ່າງໆ, ລວມມີພາບລວມຂອງຜົນການກວດກາຄວາມປອດໄພເຂື່ອນສຸກເສີນ, ຂໍ້ແນະນຳໃນການເຮັດບົດລາຍງານຄວາມປອດໄພຂອງເຂື່ອນໂດຍລະອຽດ, ຜົນກະທົບຂອງການຜັນແປຂອງລະດັບນ້ຳໃນອ່າງເກັບນ້ຳຕໍ່ການເຊາະເຈື່ອນພາຍໃນເຂື່ອນດິນ, ການຄຸ້ມຄອງນ້ຳຖ້ວມ ແລະ ອຸທົກກະສາດຂອງເຂື່ອນນ້ຳເທີນ 2 ປີ 2025, ການຕິດຕາມ ແລະ ຂໍ້ຄິດເຫັນຈາກລະດູຝົນຂອງເຂື່ອນນ້ຳເທີນ 2 ປີ 2025, ການປະເມີນຄວາມເໝາະສົມຂອງແຜນການກຽມພ້ອມເຫດການສຸກເສີນໃນປັດຈຸບັນ ແລະ ການກຳນົດຈຸດບົກຜ່ອງ, ວິທີການຮັບມືກັບອັນຕະລາຍຫຼາຍປະການທີ່ສົ່ງຜົນກະທົບຕໍ່ຄວາມປອດໄພຂອງເຂື່ອນ, ການສົ່ງເສີມການພັດທະນາແບບຍືນຍົງ, ການພັດທະນາສີຂຽວ ແລະ ການປະຕິບັດດ້ານພະລັງງານນ້ຳ ໃນລະບົບເກັບຮັກສາແບບສູບນ້ຳໃນປະເທດຈີນ. ຜ່ານການນຳສະເໜີບັນດາຫົວຂໍ້ທີ່ສຳຄັນເຫຼົ່ານີ້ ໄດ້ເຮັດໃຫ້ຜູ້ເຂົ້າຮ່ວມມີການສົນທະນາຢ່າງສ້າງສັນ ແລະ ຄວາມຮູ້ທີ່ໄດ້ສາມາດນຳໄປຜັນຂະຫຍາຍນຳໃຊ້ໃນການດຳເນີນງານດ້ານໄຟຟ້ານ້ຳຕົກ ແລະ ການກວດກາຄວາມປອດໄພຂອງເຂື່ອນ. ພ້ອມນັ້ນ, ກອງປະຊຸມກໍໄດ້ສະຫຼຸບດ້ວຍຄວາມມຸ່ງໝັ້ນຮ່ວມກັນໃນການຍົກລະດັບການຄວາມປອດໄພຂອງເຂື່ອນ, ເສີມສ້າງທັກສະດ້ານເຕັກນິກ ແລະ ສົ່ງເສີມການພັດທະນາໄຟຟ້າພະລັງງານນ້ຳຕົກຢ່າງຍືນຍົງ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ສະມາຄົມເຂື່ອນລາວໄດ້ຊຸກຍູ້ໃຫ້ພາກສ່ວນທີ່ກ່ຽວຂ້ອງຕ່າງໆ ສືບຕໍ່ຮ່ວມມືກັນຢ່າງເຕັມທີ່ ເພື່ອໃຫ້ເກີດໂຄງສ້າງເຂື່ອນທີ່ປອດໄພ ແລະ ມີຄວາມທົນທານໃນທົ່ວປະເທດ ແລະ ສະແດງຄວາມຂອບໃຈຕໍ່ບັນດາຄູ່ຮ່ວມງານ, ລວມທັງອົງການ SDG ເຮລວີຕັດປະຈຳລາວ ແລະ ຜູ້ປະກອບການໄຟຟ້ານ້ຳຕົກ ສຳລັບການສະໜັບສະໜູນ ແລະ ການຮ່ວມມືຢ່າງຕໍ່ເນື່ອງ.